ສະບາຍດີເດີພໍ່ແມ່ພີ່ນ້ອງທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດເນາະ. ຕອນນີ້ນົງນ້ອຍກໍໄດ້ເລີກງານແລ້ວເນາະພີ່ນ້ອງ. ເຂົ້າງານ 10 ໂມງເຊົ້າເນາະ ກໍຫາຊິເລີກຕອນ 1 ທຸ່ມ. ຕອນນີ້ເຮົາມາລໍແຟນເລີກງານເນາະ ຢູ່ຫຼັງຮ້ານພີ່ນ້ອງ. ມື້ນີ້ນົງນ້ອຍກໍມີເລື່ອງຢາກມາເລົ່າສູ່ຟັງເນາະ ກ່ຽວກັບການທຳງານຂອງນົງນ້ອຍໃນຕອນນີ້ເນາະພີ່ນ້ອງ. ນົງນ້ອຍກໍບໍ່ຄິດບໍ່ຝັນວ່າທາງຮ້ານເພິ່ນຊິເວົ້າແບບນີ້ກັບເຮົາສອງຄົນເນາະ ເພາະວ່າເຮົາທຳງານໃກ້ຊິຮອດ 1 ເດືອນແລ້ວເນາະພີ່ນ້ອງ. ດຽວນົງນ້ອຍຊິມາບອກເຫດຜົນວ່າເປັນຫຍັງເພິ່ນຈັກເວົ້າແບບນີ້ກັບເຮົາເນາະ. ແລກເລີ່ມກໍຄື ຮ້ານທີ່ນົງນ້ອຍມາເຮັດນີ້ເປັນຮ້ານທີ່ເພິ່ນນຳເຂົ້າມາຈາກເກົາຫຼີເນາະ. ເປັນຮ້ານແລກໃນໄທເນາະ ແຕ່ວ່າເປັນສາຂາແລກໃນໄທ ແຕ່ວ່າຢູ່ເກົາຫຼີນະ ມີປະມານ 70 ສາຂາພີ່ນ້ອງ. ຊື່ຮ້ານວ່າ ບັດເຊລຟາຍເນາະ ບັດເຊລຟາຍເນາະພີ່ນ້ອງ. ຖ້າຜູ້ໃດກາຍໄປກາຍມາກໍມາອຸດໜູນແດ່ເດີພີ່ນ້ອງເອີຍ. ເຊິ່ງວ່າດຽວເຮົາຊິມາເວົ້າສູ່ຟັງວ່າ ເຈົ້າຂອງຮ້ານພູດອະໄລກັບເຮົາເນາະ ກໍຄືເພິ່ນເວົ້າວ່າ ເພິ່ນແຊັດມາທຳອິດເພິ່ນກໍເວົ້າວ່າ ນ້ອງນົງເນາະ ນົງນ້ອຍກໍເລີຍເຂົ້າໄປອ່ານເບິ່ງເນາະພີ່ນ້ອງ. ເພິ່ນລະເວົ້າວ່າ ທາງຮ້ານເນາະ ເພິ່ນວ່າທາງຮ້ານ ຍອດຂາຍມັນໄມ່ເຖິງ ເພິ່ນວ່າ ເພາະວ່າເພິ່ນຕັ້ງຍອດຂາຍໄວ້ປະມານວັນໜຶ່ງ 20,000 ກວ່າບາດພີ່ນ້ອງ ຫຼືວ່າ 10,000 20,000 ເນາະ. ເຊິ່ງວ່າຕັ້ງແຕ່ເຮົາຂາຍມາຕັ້ງແຕ່ມື້ແລກຈົນຮອດມື້ນີ້ນະ ໄດ້ບໍ່ຮອດມື້ລະໝື່ນພີ່ນ້ອງ. ສ່ວນຫຼາຍວັນປົກກະຕິເນາະ ວັນຈັນ ຄານ ພຸດ ພະຫັດ ສຸກ ເຮົາກໍຊິໄດ້ປະມານ ບາງມື້ກໍ 2,000 3,000 4,000 ເນາະພີ່ນ້ອງ. ວັນເສົາວັນທິດກໍຊິໄດ້ຢູ່ປະມານ 6,000 ຫາ 7,000 ເນາະ. ເຊິ່ງວ່າທາງເຈົ້າຂອງຮ້ານເພິ່ນນະ ແບກລາຍຈ່າຍຫຼາຍ ກໍຄືຄ່າພະນັກງານຫ້າຄົນເນາະພີ່ນ້ອງ ຕົກຢູ່ເກືອບແສນ ເກືອບແສນບາດເນາະ. ແລະກະຮ້ານທີ່ເພິ່ນລົງທຶນໄປນະ ຫຼາຍພີ່ນ້ອງ ຫຼາຍແສນ. ເພິ່ນກໍເລີຍເວົ້າກັບເຮົາວ່າ ເພິ່ນຢາກໃຫ້ເຮົາຫັ້ນອອກສາກ່ອນເນາະ ເພິ່ນວ່າເນາະ. ແລ້ວກະເພິ່ນໃຫ້ເວລາເຮົາຫາງານປະມານ 2 ອາທິດພີ່ນ້ອງ. ຫົວແທກຕາ. ຕອນນີ້ນົງນ້ອຍກະຍັງຫາງານຍັງບໍ່ໄດ້ເນາະ ກໍເລີຍເໝາະເຈາະກັບພໍ່ແມ່ຂອງນ້ຳເພັດເນາະ ເພິ່ນໄດ້ຮູ້ວ່ານ້ຳເພັດໃກ້ຊິຕົກງານວ່າຊັ້ນຊະ. ເພິ່ນກໍເລີຍໂທມາວ່າ ບໍ່ຢາກໃຫ້ນ້ຳເພັດນະເຮັດງານຢູ່ໄທຕໍ່ພີ່ນ້ອງ ກໍຄືຢາກໃຫ້ພາກັນເນາະ ມາເຮັດມາຫາຢູ່ຝັ່ງລາວ. ເຮົາກໍເລີຍປຶກສາກັນວ່າເຮົາຊິເຮັດຫຍັງດີເນາະ ຢູ່ຝັ່ງລາວ ເຊິ່ງວ່າຢູ່ລາວ ນົງນ້ອຍກໍຄິດວ່າເຮົານະຢາກເຮັດກະເສດປະສົມປະສານເນາະພີ່ນ້ອງ ກໍຄືລ້ຽງກົບ ລ້ຽງໄກ່ ລ້ຽງປາ ປູກຜັກ ປູກອັນໝາກໄມ້ເນາະ ເອົາໄປຂາຍພີ່ນ້ອງ. ເພາະວ່າແບບວ່າ ຈັກຊິວ່າແນວໃດພີ່ນ້ອງ ຖ້າເພິ່ນຈ້າງຕໍ່ເນາະ ເຮົາກໍຊິເຮັດຕໍ່ ແຕ່ອັນນີ້ເພິ່ນບໍ່ຈ້າງເຮົາແລ້ວ ເພາະວ່າຍອດມັນບໍ່ເຖິງພີ່ນ້ອງເອີຍ. ເພິ່ນແບກລາຍຈ່າຍຫຼາຍເລີຍແຕ່ລະເດືອນເນາະ ເພິ່ນກໍແຊັດມາບອກນົງນ້ອຍ. ຖາມວ່າເສຍໃຈບໍ່? ກໍເສຍໃຈ ເພາະວ່າເຮົາກໍເປັນງານແລ້ວນະພີ່ນ້ອງ ເຮົາເຮັດຢູ່ນີ້ເນາະ ໄດ້ປະມານເດືອນໜຶ່ງແລ້ວ ເປັນງານແລ້ວ ເພິ່ນຄ້າຍໆກັບເພິ່ນລົດພະນັກງານ ບໍ່ເຊີງວ່າເພິ່ນໄລ່ອອກນະພີ່ນ້ອງ. ລາຍຈ່າຍເພິ່ນຫຼາຍແຕ່ລະເດືອນ ແຕ່ວ່າລາຍຮັບເພິ່ນນະໜ້ອຍເນາະ. ແຕ່ລະມື້ນີ້ເພິ່ນກໍລຸ້ນກັບຍອດຂາຍຂອງເພິ່ນເນາະ ເພິ່ນກໍຄຽດພີ່ນ້ອງເອີຍ ຄຽດຫຼາຍ. ເຮົາກໍເລີຍວ່າ ອ່ະ ຍອມອອກພີ່ນ້ອງ ຍອມອອກແລ້ວກໍໄປຫາງານໃໝ່ເນາະ. ເຊິ່ງວ່າຫາງານໃໝ່ມາຕອນນີ້ກໍຍັງບໍ່ໄດ້ງານພີ່ນ້ອງ ກໍເລີຍວ່າຕັດສິນໃຈ ສິ້ນເດືອນເນາະ ສິ້ນເດືອນເຮົາຊິພາກັນກັບບ້ານໄປຫາທຳກະເສດພີ່ນ້ອງເອີຍ. ເຊິ່ງວ່ານ້ອງນ້ອຍໄດ້ໂທຫາແມ່ແລ້ວ ແມ່ເພິ່ນກະບໍ່ຢາກໃຫ້ນ້ອງນ້ອຍຢູ່ໄທຄືກັນເນາະ. ເຊິ່ງວ່າພໍ່ແມ່ຂອງນ້ຳເພັດ ແລະກະພໍ່ແມ່ຂອງນ້ອງນ້ອຍນະ ໃຈຕົງກັນເລີຍພີ່ນ້ອງ. ເຊິ່ງວ່າຢາກໃຫ້ເຮົາສອງຄົນນະ ໄປເຮັດໄປຫາຢູ່ທາງຝັ່ງລາວເນາະ ເຖິງວ່າມັນຊິໄດ້ໜ້ອຍ ແຕ່ວ່າເຮົາກໍມີຄວາມສຸກຫັ້ນນະພີ່ນ້ອງເນາະ. ເຮົາກໍເລີຍວ່າປຶກສາກັນ ປຶກສາກັນກັບນ້ຳເພັດເນາະ ແລະກະນ້ອງນ້ອຍນະໄດ້ເວົ້າຢ່າງໜຶ່ງເນາະ ເພາະວ່ານ້ຳເພັດນະ ເພິ່ນໄດ້ມາຢູ່ກັບນ້ອງນ້ອຍເນາະ ເພິ່ນໄດ້ຕັດສິນໃຈມາຢູ່ກັບນ້ອງນ້ອຍ ກໍຄືນ້ອງນ້ອຍກໍອີ່ຕົນເພິ່ນແຫຼະພີ່ນ້ອງ ກໍເລີຍວ່າ ລອງເວົ້າອອກໄປວ່າ ຢາກໃຫ້ເພິ່ນໄດ້ເຈີຄົນທີ່ດີກວ່ານ້ອງນ້ອຍເນາະ ຢາກໃຫ້ເພິ່ນນະເລືອກໃໝ່ຫັ້ນນະພີ່ນ້ອງ. ນ້ອງນ້ອຍກໍເຄີຍເວົ້າວ່າ ແບບເພິ່ນກໍ ນ້ອງນ້ອຍກໍຄິດວ່າເພິ່ນນະຫາໄດ້ດີກວ່ານ້ອງນ້ອຍເນາະ ກໍເລີຍວ່າບໍ່ຢາກໃຫ້ເພິ່ນລຳບາກກັບນ້ອງນ້ອຍ. ນ້ອງນ້ອຍກໍບອກໄປມື້ນັ້ນ ສອງສາມມື້ທີ່ແລ້ວລະພີ່ນ້ອງ ແລ້ວເພິ່ນກໍເວົ້າວ່າ ຊິເປັນຈັ່ງໃດກໍໃຫ້ສູ້ໄປນຳກັນ ເພິ່ນວ່ານະ. ແລ້ວກໍໄຫ້ພີ່ນ້ອງ ເຮົາສອງຄົນນະໄຫ້ ໄຫ້ໃສ່ກັນເນາະ ແລະຕັດສິນໃຈຄັກແລ້ວພີ່ນ້ອງ ເພາະວ່າແມ່ຫວາກໍໄຟຂຽວເນາະ ທາງພໍ່ແມ່ເພິ່ນກໍໄຟຂຽວ ເຮົາກໍເລີຍວ່າຊິຈັບມືກັນກັບບ້ານ ເພື່ອໄປເຮັດກະເສດຕໍ່ນະພີ່ນ້ອງ. ນ້ອງນ້ອຍກໍເລີຍວ່າ ວ່າພໍ່ແມ່ເຮົາກໍເຂົ້າໃຈເຮົາເນາະ ແລະກະບໍ່ປິດກັ້ນ ແລະກະບໍ່ປິດກັ້ນ ແລະກະບໍ່ເວົ້າໃສ່ລູກເນາະ ແບບທາງໃດທີ່ລູກຢາກໄປ ກໍຄືນ້ອງນ້ອຍຢາກມາໄທເນາະ ທາງແມ່ເພິ່ນກະໃຫ້ມາ ນ້ອງນ້ອຍຢາກເຮັດຫຍັງ ແມ່ເພິ່ນກະໃຫ້ເຮັດ ພຽງແຕ່ບໍ່ເດືອດຮ້ອນໃຜເນາະພີ່ນ້ອງ. ຄລິບນີ້ກະບໍ່ໃຫ້ດຣາມາເດີພີ່ນ້ອງເອີຍ. ເຊິ່ງວ່າຈະມີບຸກຄົນກຸ່ມສອງສາມຄົນນີ້ແຫຼະ ມັກເວົ້າໃສ່ນ້ອງນ້ອຍວ່າ ມາທຳງານທີ່ໄທໄມ່ເກີນ 3 ເດືອນຫຼອກ ໄມ່ເກີນ 5 ເດືອນຫຼອກ. ອັນນີ້ນ້ອງນ້ອຍກໍບໍ່ຢາກໃຫ້ເວົ້າພີ່ນ້ອງ ເພາະວ່ານ້ອງນ້ອຍນະ ມາເອງ ມາຫາເງິນໃຊ້ເອງເນາະ ແລະກະມາຫາປະສົບການເອງ. ນ້ອງນ້ອຍຢາກຢູ່ຈັກເດືອນກໍ ມັນກໍແລ້ວແຕ່ນ້ອງນ້ອຍເນາະ ເພາະວ່າແມ່ນ້ອງນ້ອຍກໍບໍ່ເຄີຍເວົ້າ ບໍ່ເຄີຍຫຍັງພີ່ນ້ອງເອີຍ ຫັ້ນນະ. ເຮົາກໍເລີຍວ່າ ເຮົາຊິໄດ້ຢູ່ຮ້ານນີ້ນະ ອີກປະມານ 1 ອາທິດເນາະ ແລ້ວເຮົາກະຈະໄດ້ຮັບເງິນເດືອນ ແລ້ວເຮົາກະຊິພາກັນກັບເນາະພີ່ນ້ອງ. ກະຝາກຕິດຕາມເນາະວ່າ ນ້ອງນ້ອຍຊິກັບໄປເຮັດຫຍັງແດ່. ຄືຄິດໄວ້ຕອນນີ້ນະກະ ຂະໜາດຄິດກໍຍັງມີຄວາມສຸກແລ້ວພີ່ນ້ອງຕອນນີ້ ເພາະວ່າຢູ່ໄທເນາະ ເຮົາຫາເງິນນະ ສ່ຳຫາເງິນແບບລ້ຽງຕົວເອງໄປວັນໆ ພີ່ນ້ອງ. ຄືເງິນທີ່ໄດ້ມາເດືອນໜຶ່ງເນາະ ເຮົາກໍຊື້ກິນຊື້ຢາກໄປແຕ່ລະມື້ ມື້ລະ 200 300 ພີ່ນ້ອງ. ໄລ່ເບິ່ງວ່າເຮົາໃຊ້ໄປມື້ລະ 200 300 ຄືເຮົາສອງຄົນກັນເນາະ ມັນກໍຊິມີແນວຢູ່ແນວກິນເນາະພີ່ນ້ອງ ແລ້ວກໍຂອງໃຊ້ສ່ວນຕົວເນາະ ພວກຄຣີມ ພວກໂລຊອກໂລຊັນເນາະ ຕົກຢູ່ມື້ລະ 200 ຊະພີ່ນ້ອງເອີຍ. ເດືອນໜຶ່ງກໍ 6000 ແລ້ວກໍຄ່າຫ້ອງອີກເນາະ. ຖ້ານ້ອງນ້ອຍກັບລາວມື້ໃດເນາະພີ່ນ້ອງ ນ້ອງນ້ອຍຊິມາເລົ່າສູ່ຟັງເນາະ ກ່ຽວກັບນ້ອງນ້ອຍນະ ເຈີຫຍັງແດ່ຢູ່ທາງຝັ່ງໄທເນາະ. ເປັນຫຍັງນ້ອງນ້ອຍຄືຍ້າຍງານບ່ອຍໆ? ດຽວນ້ອງນ້ອຍກັບລາວມື້ໃດ ນ້ອງນ້ອຍຊິເລົ່າສູ່ຟັງເດີພີ່ນ້ອງເອີຍ. ຫຼາຍໆຄົນເພິ່ນກະມັກເວົ້າໃສ່ນ້ອງນ້ອຍວ່າ ຢູ່ໄຫນກໍຢູ່ໄດ້ໄມ່ນານຫັ້ນນະພີ່ນ້ອງ. ອັນນີ້ຄືຄົນທີ່ເພິ່ນຍັງບໍ່ຮູ້ເບື້ອງເລິກເນາະ. ຖ້າໄດ້ຮູ້ເບື້ອງເລິກແລ້ວ ທຸກຄົນຈະເຂົ້າໃຈນ້ອງນ້ອຍເອງພີ່ນ້ອງເອີຍ. ນ້ອງນ້ອຍກະຖືວ່າມື້ນີ້ເນາະ ໄດ້ຜ່ານເລື່ອງເລວຮ້າຍມາແລ້ວພີ່ນ້ອງ. ດຽວນ້ອງນ້ອຍຊິມາເລົ່າສູ່ຟັງ ບັດນ້ອງນ້ອຍກັບລາວກ່ອນ. ໂຕກຽວບອກວ່າໃຫ້ນ້ອງນ້ອຍກັບລາວກ່ອນ ຈັ່ງມາເລົ່າສູ່ຟັງ ເພາະວ່າຢ້ານເກີດອັນຕະລາຍກັບເຮົາເນາະ ເພາະວ່າເຮົາກໍຢູ່ທາງຝັ່ງໄທ. ແລະກະໄດ້ເຫັນຄອມເມັນພີ່ນ້ອງ FC ເນາະວ່າ ຖ້ານ້ອງນ້ອຍມີບັນຫາອະໄລກໍໃຫ້ບອກ FC ເພາະວ່າທາງຝັ່ງໄທເນາະ ກະມີຄືມີແປ ເພິ່ນວ່າ ກະມີຕຳຫຼວດທີ່ເພິ່ນທີ່ຈະຄອຍຊ່ວຍເຫຼືອເຮົາເນາະ. ແຕ່ວ່ານ້ອງນ້ອຍຄິດໄປຄິດມາ ນ້ອງນ້ອຍຄິດວ່າໃຫ້ນ້ອງນ້ອຍໄດ້ກັບລາວສາກ່ອນ ນ້ອງນ້ອຍຈັ່ງຊິເລົ່າລາຍລະອຽດສູ່ຟັງພີ່ນ້ອງເອີຍເນາະ. ແມ່ຫວາເພິ່ນກໍໂທມາພີ່ນ້ອງເອີຍ. ນ້ອງນ້ອຍກໍໄດ້ປຶກສາເພິ່ນວ່າຊິເອົາລູກໃພ້ນີ້ເມືອຢູ່ບ້ານນ້ອງນີ້ຊິເປັນຈັ່ງໃດ? ແມ່ເພິ່ນວ່າ ໂອ້ຍ ມາໂລດລູກເອີຍ ມາຢູ່ບ້ານເຮົາ ຄັນຢູ່ພຸ້ນນັ້ນບໍ່ມີຄວາມສຸກກໍໃຫ້ມາ ເພິ່ນວ່າເນາະ. ນ້ອງນ້ອຍກໍເລີຍວ່າ ຂະໜາດແມ່ເຮົາກໍຍັງເຂົ້າໃຈເຮົານະພີ່ນ້ອງ. ນ້ອງນ້ອຍກໍເລີຍຕັດສິນໃຈຊິເມືອລ້ຽງກົບເນາະ ລ້ຽງກົບ ລ້ຽງປາ ແລ້ວກະລ້ຽງໄກ່ພີ່ນ້ອງເອີຍ ຂາຍ ປູກໝາກຫຸ່ງນຳ. ບໍ່ຮູ້ເປັນຫຍັງຄືກັນພີ່ນ້ອງ ແບບນ້ອງນ້ອຍນະແມ່ນຢູ່ອາຍຸ 24 ເນາະ ແຕ່ວ່າຄວາມຄິດນະຄືຄົນເຖົ້າເດ້ພີ່ນ້ອງ ຄືຄົນເຖົ້າແບບ ເບຍມາເຂົ້າກ້ອງດ້ວຍກັນ. ຫຼາຍນາທີແລ້ວນະ. ຫຼາຍນາທີກໍຢ່າ ບໍ່ເປັນຫຍັງ. ຕອນນີ້ນ້ອງນ້ອຍກໍໄດ້ຢູ່ທີ່ຫ້າງເນາະ ຫຼາຍໆຄົນກໍຖາມມາວ່າ ນ້ອງນ້ອຍຢູ່ຫ້າງອະໄລ? ຫ້າງທີ່ມີໝາຫຼາຍໆແຫຼະພີ່ນ້ອງເອີຍ ເດົາເອົາເນາະ ຢູ່ລາດພ້າວ. ມື້ນີ້ກະຊິມາເລົ່ານີ້ແຫຼະໃຫ້ພີ່ນ້ອງ FC ໄດ້ຟັງເນາະ. ບາງທີພັດເຫັນນ້ອງນ້ອຍປຶບຢູ່ລາວພັດ ເອົ້າ ນ້ອງນ້ອຍຢູ່ໄທໄມ່ໄດ້ເຫລອ ອະໄລປະມານນີ້. ຢູ່ໄດ້ພີ່ນ້ອງ ຢູ່ໄດ້ເໝືອນຄົນທົ່ວໄປເລີຍ. ມີແຕ່ນ້ອງນ້ອຍນະ ຢາກກັບໄປເຮັດອີ່ຫຍັງທີ່ມັນແບບມີຄວາມສຸກພີ່ນ້ອງ. ຢູ່ໄທມັນລາຍຈ່າຍຫຼາຍ ຄືໝູ່ນ້ອງນ້ອຍຫຼາຍໆຄົນເນາະ ທີ່ເພິ່ນກັບໄປກ່ອນ ນ້ອງນ້ອຍກໍໄດ້ຖາມເພິ່ນວ່າ ບໍ່ມາໄທອີກບໍ? ຫຼາຍໆຄົນເພິ່ນກໍບອກວ່າບໍ່ມາແລ້ວ ເພາະວ່າຢູ່ໄທນະ ສ່ຳຫາເງິນລ້ຽງຕົວເອງໄປວັນໆ ເບິດເດືອນກໍເບິດເງິນຫັ້ນນະພີ່ນ້ອງ. ຂະໜາດເຈົ້ານາຍເນາະ ທີ່ເປັນຜູ້ຍິງຢູ່ເບື້ອງນີ້ ເພິ່ນຍັງຖາມໄດ້ວ່າ ຖ້າພີ່ມີນາ ພີ່ຈະໄມ່ມາທຳງານທີ່ນີ້ ເພິ່ນວ່າເນາະ. ເອົ້າ ນ້ອງນ້ອຍກໍເລີຍຄິດວ່າ ເພິ່ນກໍຍັງເປັນຄົນແບບວ່າມັກທຳມະຊາດນະພີ່ນ້ອງ. ແລ້ວກໍຄິດໃສ່ອີກຢ່າງໜຶ່ງເນາະ ຄືໄດ້ຍິນຂ່າວວ່າ ພີ່ສາວຂອງແມ່ຫວານະບໍ່ສະບາຍພີ່ນ້ອງ. ນ້ອງນ້ອຍກໍເລີຍຄິດວ່າ ແນວນີ້ລະເນາະ ຊີວິດຄົນເຮົາເມື່ອເຖົ້າມາກະ ຊີວິດຄົນເຮົາ ຮ່າງກາຍຂອງເຮົາມັນກະໂລຍລິນໄປເນາະ. ນ້ອງນ້ອຍກໍເລີຍຄິດໃສ່ແມ່ຕົວເອງ ຄິດຂຶ້ນມາວ່າ ແມ່ນ້ອງນ້ອຍນະເປັນເບົາຫວານມາຕັ້ງແຕ່ນ້ອງນ້ອຍອອກເນາະ ຕັ້ງແຕ່ນ້ອງນ້ອຍເກີດກະ 23 ປີ 24 ປີແລ້ວພີ່ນ້ອງ. ເພິ່ນກິນຢາມາກະຫຼາຍຟ້າຫຼາຍປີເນາະ. ແຕ່ໃນປັດຈຸບັນນີ້ຫາ ເພິ່ນເອີ້ນຫຍັງເນາະ ພາສາລາວເອີ້ນວ່າໝາກໄຂ່ຫຼັງເນາະ ພາສາໄທເອີ້ນວ່າໄຕ. ໄຕແມ່ຫວານະເຫຼືອຂ້າງດຽວເນາະ ແລ້ວກະປອດແມ່ຫວາພີ່ນ້ອງ ຄ້າຍໆກັບມັນຫໍ້ຫັ້ນນະ. ນ້ອງນ້ອຍກໍເລີຍຄິດວ່າ ແມ່ເຮົາກະນັບມື້ກໍແຮ່ງເຖົ້າພີ່ນ້ອງ ນັບມື້ກໍແຮ່ງເຖົ້າລົງເນາະ. ແຕ່ກີ້ແມ່ຫວານະຊິມັກແບບວ່າຊິມັກຍ້ອມຜົມເນາະ ບາດແລ້ວຕໍ່ມານະ ນ້ອງນ້ອຍກໍບໍ່ຢາກໃຫ້ແມ່ເພິ່ນຍ້ອມ ຢາກໃຫ້ແບບວ່າ ຢາກໃຫ້ປ່ອຍເລີຍຫັ້ນນະ ເພາະວ່າແມ່ເພິ່ນຍ້ອມຜົມຫຼາຍກະມີສານເຄມີເນາະ. ປັດຈຸບັນນີ້ແມ່ເພິ່ນກໍບໍ່ຄ່ອຍຍ້ອມແລ້ວ ກໍເຫັນຜົມຂາວ ໂທໄປຫາແມ່ຫວາກໍ ແມ່ເຮົາກະນັບມື້ແຮ່ງໂລຍລິນລົງພີ່ນ້ອງ. ນ້ອງນ້ອຍກໍແມ່ນຢູ່ນັບມື້ແຮ່ງໃຫຍ່ຂຶ້ນເນາະ. ເອົາ ຄິດໃສ່ມື້ໜຶ່ງ ສົມມຸດວ່າໂຕກຽວເນາະ ແຕ່ງງານໄປພີ່ນ້ອງ ບໍ່ຮູ້ວ່າແຕ່ງກັບໃຜ ກໍໄປຖາມເພິ່ນເອງພີ່ນ້ອງ. ເພິ່ນຄືວ່າຍັງໂສດຢູ່ເນາະ ກະສົມມຸດວ່າມື້ໜ້າມື້ໃນໂຕກຽວແຕ່ງງານໄປເນາະ ໂຕກຽວກໍໜ້າຈະໄດ້ໄປຢູ່ກັບທາງຄອບຄົວທາງຜົວພຸ້ນ. ແມ່ກໍເລີຍເວົ້າວ່າ ມີແຕ່ນ້ອງນ້ອຍນີ້ແຫຼະທີ່ຊິຢູ່ເບິ່ງແມ່ໃນບັ້ນປາຍຊີວິດເນາະ. ແມ່ເພິ່ນກໍເວົ້າ ຄືແມ່ເພິ່ນກໍເຄີຍໄປເບິ່ງດວງໄດ໋ພີ່ນ້ອງ ໄປເບິ່ງໝໍດູເນາະ. ແມ່ເພິ່ນເວົ້າວ່າໃນບັ້ນປາຍຊີວິດນະ ແມ່ຫວານະຈະເບິດລົມຫາຍໃຈຢູ່ກັບນ້ອງນ້ອຍເນາະ ເພິ່ນເວົ້າ. ນ້ອງນ້ອຍກໍເລີຍວ່າຄ້ອຍໃຈພີ່ນ້ອງເອີຍ. ອີກຢ່າງໜຶ່ງກໍບໍ່ມີງານທຳເນາະ. ເອົ້າ ນ້ອງນ້ອຍກະຊິຂໍຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງເອີຍ. ກະມີແຕ່ເລື່ອງນີ້ແຫຼະທີ່ມາເວົ້າສູ່ພີ່ນ້ອງ FC ຟັງເນາະ. ຢາກໃຫ້ທຸກຄົນໄດ້ເຂົ້າໃຈນ້ອງນ້ອຍ. ຄລິບນີ້ດ່າໄດ້ແຕ່ຢ່າແຮງເດີພີ່ນ້ອງເອີຍ ເພາະວ່ານ້ອງນ້ອຍບໍ່ໄດ້ເຮັດໃຫ້ໃຜເດືອດຮ້ອນເນາະ. ສຳລັບຄລິບນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະ ເປັນກຳລັງໃຈໃຫ້ຄອບຄົວສາວລາວເຊໂນ Family ຄືເກົ່າເດີພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍ. ໄດ້ໄມ້ໃໝ່ແລ້ວພີ່ນ້ອງ ດ້ວຍນ້ຳພັກນ້ຳແຮງເນາະ ນ້ຳເພັດເປັນຄົນຊື້ໃຫ້. ຂອບຄຸນຄ່ະ. ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເອີຍ. ສະບາຍດີ. ບາຍບາຍ. ต่างกันยังไง 99 เอา พี่อยากชิมนี้แค่นี้ เอาอันเดียว 99 แล้วก็เอาอันไหนกับอันนั้น